ສະບາຍດີທຸກຄົນ, ມື້ນີ້ເຮົາກໍໄດ້ມາຍ່າງຕະຫຼາດກັບນ້ອງສາວຂອງເຮົານະ, ນ້ອງສາວຄົນສວຍ. ຕື່ນມາກະຢາກໂລດເຂົາ ຫາກະຕື່ນພີ່ນ້ອງເອີຍ. ຄ່ຳແລ້ວ ຕົວເອງກະທຸ່ມ 2 ທຸ່ມເລີຍ ມາຫາເລາະຕະຫຼາດ ຫາຊື້ແນວກິນ. ຮ້ານໃນຕະຫຼາດເຂົາກໍຊິປິດເບິດເລີຍ ເຫຼືອຢູ່ຮ້ານສອງຮ້ານພີ່ນ້ອງເອີຍ. ມາແວ່ຊື້ຂະໜົມຢູ່ຮ້ານນີ້ ເປັນຮ້ານປະຈຳເພິ່ນໄດ໋ ຮ້ານນີ້ ມາຕ້ອງແວ່ຕະຫຼອດ. ເອົາອັນໃດເພິ່ນຖາມ ເອົາອັນໃດ ມີຖາດດຽວໜຶ່ງ ເຫຼືອຢູ່ຖາດດຽວ ຖາດສຸດທ້າຍ. ຫຼັງຈາກໄດ້ຂະໜົມມາຖາດໜຶ່ງແລ້ວ ກະເລາະຫາເລາະຊື້ຕໍ່ອີກ ເພິ່ນວ່າ ສ່ຳນີ້ບໍ່ອີ່ມດອກ ບໍ່ຢູ່ທ້ອງດອກ ເພິ່ນວ່າ. ແລ້ວແຕ່ຄົນເລີຍຈ້າ. ບາງຮ້ານກໍປິດແລ້ວພີ່ນ້ອງເອີຍ ມາຄ່ຳໂພດ. ທາງໂຊນນີ້ກໍເປັນຕະຫຼາດເສື້ອຜ້າພີ່ນ້ອງ ງາມໆ ເສື້ອຜ້າຕະຫຼາດນີ້ ເປັນຕະຫຼາດມືສອງ ແຕ່ໂຄດງາມເລີຍ ເສື້ອຜ້າ ກະໂປງກະເປົາກໍງາມ. ຍ່າງໄປຍ່າງໄປ ທັງຍ່າງທັງກິນພີ່ນ້ອງ ເພິ່ນຢາກເຂົ້າ ຍ່າງໄປນຳ ກິນໄປນຳ ຈົ່ມໄປນຳ. ໄປຫາເລາະຫາກິນເຂົ້າ ເພິ່ນວ່າ ກິນແຕ່ຂະໜົມນີ້ບໍ່ອີ່ມດອກ ຫາເລາະເບິ່ງຮ້ານໝູກະທະ ເພິ່ນວ່າ. ມັນຊິມີບໍ່ຮ້ານໝູກະທະດຶກປານນີ້? ພໍ່ຄ້າແມ່ຄ້າເຂົາກໍເລີ່ມເກັບຂອງກັບບ້ານໝົດແລ້ວພີ່ນ້ອງເອີຍ. ກິນເປັນຕາແຊບອີ່ຫຼີເນາະ ສົມຫິວອີ່ຫຼີ ກິນແບບບໍ່ແບ່ງເລີຍ. ພໍດີເຫັນຮ້ານໝູກະທະພໍດີພີ່ນ້ອງເອີຍ ເຂົາຍັງບໍ່ປິດ ຍັງມີບຸນຢູ່. ມາດຶກປານນີ້ຍັງມີຮ້ານໝູກະທະເປີດຢູ່. ຫຼັງຈາກນັ້ນກໍບໍ່ໄດ້ລໍຊ້າ ເພິ່ນຍ່າງເຂົ້າມາເລີຍ ເພິ່ນຫິວແຮງ ຫາເລືອກໂຕະເລີຍ. ເອົາໂຕະໃດ ເພິ່ນວ່າ ໂຕະນີ້ບໍ? ແລ້ວແຕ່ຄຸນເລີຍ. ຫຼັງຈາກນັ້ນກໍບໍ່ໄດ້ລໍຊ້າ ໄປຫາຕັກເອົາເລີຍ. ຄວາມຫິວຈົນຕາລາຍ ຕັກເອົາ ຕັກເອົາ ຕາໃຫຍ່ກວ່າທ້ອງ. ພໍບໍ່ ເພິ່ນວ່າ ສ່ຳນີ້ພໍບໍ່? ເອົາອີກ. ຫຼັງຈາກທີ່ໄດ້ມາແລ້ວກໍເກືອບ 2 ໂລພີ່ນ້ອງເອີຍ. ອໍ ເຮັດໜ້າບູດໜ້າບຶ້ງເດ້ ມາຄືບໍ່ຕັ້ງທ່າ ເພິ່ນວ່າ ນັ່ງຢູ່ຊື່ເຮັດຫຍັງ ຢາກຮ້າຍ ເພິ່ນໂມໂຫຫິວ. ຫຼັງຈາກທີ່ລົງໝໍ້ແລ້ວ ເພິ່ນກະລ່າເລີງຍິ້ມ